ເອົາລະທຸກຄົນ ຕອນນີ້ກະຫຼັງຈາກທີ່ເຮົາຖວາຍນ້ຳ ແລ້ວກະປັດໄຈໂຮມສ້າງທາດນຳເພິ່ນນີ້ແຫຼະ ເພິ່ນກະທາສີແມ່ນເພິ່ນແລ້ວແລ້ວໄດ໋ທຸກຄົນ ກະມີແຕ່ຈັກໜ້ອຍເຮົາກະຊິພາເຮົາໄປເບິ່ງທາງພຸ້ນເລັກນ້ອຍເນາະ ແລ້ວກະກັບເມືອເຮືອນນະທຸກຄົນ. ກະຂອບມົກຂອບໃຈທີ່ວ່າຮັບຊົມເບິ່ງວິດີໂອນີ້ ແລ້ວກະມີຂ້າມໂຄສະນານະ ກະຈະມີຂ່າວດີໄວໆນີ້ ກະຖ້າຕິດຕາມເບິ່ງນຳກັນເນາະ. ຕອນນີ້ກະຍັງບໍ່ທັນໄດ້ຮອດເທົ່າໃດຊ້ຳນະທຸກຄົນ ກະຖ້າຕິດຕາມເບິ່ງນຳກັນ. ຢືນເຫິງບໍ່ໄດ້ ເຈັບທຸກຄົນ ເພາະມັນຢ່ອນລົງແຂ້ງເນາະ. ມື້ນີ້ກະເປັນເຊົ້າມື້ທີ 6 ແລ້ວເດ້ນີ້ ມື້ທີ 6 ແລ້ວເນາະ. ເອົາ ຖ້າຕິດຕາມເບິ່ງນຳກັນທຸກຄົນ ໄປ. ພະອຸໄທນະທຸກຄົນ ທົ່ງໄຮ່ທົ່ງນາ ວ່າແຮງເຕັກງານເລີຍ. ຄັ້ງນັ້ນມີການຕຳແຜ່ນແພ ຕຳຊຶ້ງ. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເໝິດທຸກຄົນເນາະ FC ຢູ່ໄທ ຢູ່ລາວ ຢູ່ຕ່າງປະເທດນະ ກະເຊັ່ນດຽວກັນເໝິດທຸກຄົນ. ມື້ນີ້ກະຊິໄດ້ລົງໄປທາງວັດເນາະ ລົງໄປຖວາຍນ້ຳເນາະ ແລ້ວກະມີເງິນຢູ່ 100,000 ກີບ ໄປໂມສ້າງທາດນຳເພິ່ນ ເພິ່ນສ້າງທາດຍາທ່ານຄຳໝາ ຄຳວົງສາ ທຸກຄົນເນາະ ສ້າງເຈດີເນາະ ແລ້ວກະຈະໄປໂມບຸນນຳເພິ່ນເນາະ ສ້າງບຸນນຳເພິ່ນ 100,000 ກີບທຸກຄົນ ເພື່ອເປັນບຸນເປັນກຸສົນໃນຄັ້ງໜ້າເນາະ ທີ່ເຮົາໄດ້ເຄີຍເຮັດເຄີຍຖືກັນມານະທຸກຄົນ. ອັນນີ້ເຮົາກະໄດ້ລົງໄປໂມເນາະ ຕອນກ່ອນກະໂມແລ້ວແຫຼະ ໂມກະ ເທື່ອນີ້ກະລົງໄປໂມນຳເພິ່ນນີ້ນະ ກະອະນຸໂມທະນາບຸນນຳກັນທຸກຄົນ ທີ່ໄປຮັບຊົມເບິ່ງເນາະ. ຕອນນີ້ແມ່ນກຳລັງຊິໄດ້ເດີນທາງລົງໄປແລ້ວ ໄປຖ້າຕິດຕາມເບິ່ງພາບບັນຍາກາດນຳກັນເນາະ. ສ້າງບຸນສ້າງກຸສົນໄວ້ ມີຮູ້ວ່າອະນາຄົດຂ້າງໜ້າຊິເປັນແນວໃດນະ ດຽວໄປຖ້າຕິດຕາມເບິ່ງນຳກັນທຸກຄົນ. ໄດ້ພຽງໄກເທົ່າໃດນີ້? 2,000 ໄປ ຂີ່ລົດບໍ່? ໂອ້ ຍ່າງໄປ. ຕອນນີ້ມັນລົງໄປວັດກ່ອນນະທຸກຄົນ. ກະໃຫ້ເບິ່ງເນາະ ບັນຍາກາດຢູ່ທາງຂ້າງໃນເດ້ ເພິ່ນກະໄດ້ສ້າງ ເພິ່ນໄດ້ຍິນວ່າເພິ່ນທາສີທາເພິ່ນແລ້ວແຫຼະ ກະຊິພາຖ່າຍເບິ່ງພາບບັນຍາກາດຢູ່ທາງພຸ້ນແດ່. ຕອນເຊົ້າເດີນີ້ ຕອນເຊົ້າເນາະ ມີຫົວຄລິບວິດີໂອນີ້ຊິໄດ້ລົງຍາມເລີຍແຫຼະທຸກຄົນ ລະຕິດຕາມເບິ່ງນຳກັນອີກເນາະ ມີຫົວຊິຊ້າຫຼືຊິໄວ. ບັດນີ້ຄືເລີຍຈັງ ເປີດມາໄປເບິ່ງ ເພິ່ນກຳລັງທາສີແລ້ວນະທຸກຄົນ. ແລ້ວເປັນອັນຍັງບໍ່ແລ້ວ ດອກໄມ້. ອັນນີ້ກໍຄືພາບບັນຍາກາດໃນລະຫວ່າງເຮົາຖວາຍນ້ຳ ແລ້ວກໍປັດໄຈເນາະ ທີ່ບາງກະເຈັບຂາແດ່ຈັກໜ້ອຍເນາະທຸກຄົນ. ກໍເລີຍວ່າຄືເປັນບຸນເປັນກຸສົນເນາະ ແລ້ວກະມາຖວາຍນ້ຳ ພໍດີວ່າຍາຄູເພິ່ນມາແຕ່ວຽງຈັນເນາະ ຍາຄູຜົງ ກໍເລີຍວ່າໄດ້ຖວາຍນ້ຳນຳເພິ່ນນະທຸກຄົນ. ກໍເລີຍໂທຖາມເພິ່ນແຫຼະ ມື້ເຊົ້ານີ້ວ່າຢູ່ບໍ່ ເພິ່ນກໍວ່າຢູ່ ແລ້ວກະລົງມາເລີຍ ກໍມີຂັນຫ້າແດ່ ແລ້ວກະມີປັດໄຈເຊີຕາມກຳລັງເຮົານັ້ນແຫຼະທຸກຄົນ ມີກະເຊີ ຖ້າບໍ່ມີກະມີເຊີນະ ແລ້ວກະມີນ້ຳແດ່ສອງແພັກນະທຸກຄົນ. ເຮົາກໍເລີຍໄດ້ມາຖວາຍນະ ກໍໂອ້ໂຫ ດີໃຈຫຼາຍເນາະ ໄດ້ຖວາຍນ້ຳໃນມື້ນີ້ເນາະ ຂ້ອຍກະດີໃຈ ແລ້ວກະເປັນບຸນເປັນກຸສົນຫຼາຍໆ FC ທີ່ຮັບຊົມເບິ່ງຄລິບວິດີໂອນີ້ ກະຂໍໃຫ້ເປັນບຸນນຳກັນຫຼາຍໆເດີທຸກຄົນເດີ. ຈຳນວນໜຶ່ງ ມາຄ້ຳມາຊູໃຫ້ຢູ່ດີມີແຮງ ຫາຍທຸກໂສກໂລກໄພ ອາຍຸໝັ້ນຂວັນຍືນ ເຈັບໃນໃຫ້ຖອນອອກ ເຈັບນອກໃຫ້ຖອນເສຍ ເຄາະເຂັນອັນບໍ່ດີໃຫ້ຕົກໄປເສຍໄປຊະ ມື້ນີ້ວັນນີ້. ຄວນເຈົ້າໄປຢູ່ທາງອື່ນທາງໃດ ຄວນເຈົ້າໄປຢູ່ໄປໄຮ່ໄປນາ ຄວນເຈົ້າໄປຢູ່ຫົວ ຢູ່ສວນຢູ່ປ່າຢູ່ ທົ່ງໄຮ່ ກັບມາຕາມ ເມຍກັບຄີງ ອະນຸໂມທະນາຮັບພອນ. ອາຍຸວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ວັນນະວັດທະໂກ ສຸຂະ ໂສກາ ສັນຕຸ ຈຸປັນທະວາ ອະເນກາ ອັນຕະລາຍາປິ ເຕ ທະນັງ ລາພັງ ໂສດທິ ພະວັນຕຸ ເຕ. ເຕນະປູຊາຈະກັນທາ ອຸລາລະພະລັນຈະ ພິກຂຸນາມານຸປະທິນນັງ ຕຸມເມຫິ ປຸນຍັງ ປະສູຕັງ ອະນາປະຄັນຕິ. ສັບເພສັດຕາ ສຸຂິຕາໂຫນຕຸ ສັບເພສັດຕາ ອະເວລາ ສຸຂີ ສຸຂີ. ກາດແລ້ວກໍໄປສູດນ້ຳລົດເດີ. ໂດຍ ມີນ້ຳອົກນ້ຳຫອມ ທຽນຮອບຫົວຄາຄີງ. ໂດຍ. ຝ້າຍມັດແຂນ. ເອີ ເພິ່ນມັດແຂນແນະນຳ. ແມ່ນ ແລ້ວກໍກໍຝ້າຍມົງກຸນອີກກໍໜຶ່ງ. ໂດຍ. ເບິດສ່ຳຫັ້ນລະ. ໂດຍ ໂດຍ. ເຈັບແຕ່ຂາຊື່ໆ ຕິ. ໂດຍ ເຈັບຂາ. ເອື້ອຍ ເອື້ອຍກັບອ້າຍເຮັດອັນມັດແຂນນ້ອຍນະ. ດີມີແຮງ ໃຫ້ຄວາມນຳສູ່ ໃຫ້ນາງເງິນນາງທອງນີ້ເປັນສັກຂີພະຍານເຮັດບຸນໃນຄັ້ງນີ້. ເອົາລະທຸກຄົນ ຕອນນີ້ກະຫຼັງຈາກທີ່ເຮົາຖວາຍນ້ຳ ແລ້ວກະປັດໄຈໂຮມສ້າງທາດນຳເພິ່ນນີ້ແຫຼະ ເພິ່ນກະທາສີແມ່ນເພິ່ນແລ້ວແລ້ວໄດ໋ທຸກຄົນ. ກະມີແຕ່ຈັກໜ້ອຍເຮົາກະຊິພາເຮົາໄປເບິ່ງທາງພຸ້ນເລັກນ້ອຍເນາະ ແລ້ວກະກັບເມືອເຮືອນນະທຸກຄົນ. ກະຂອບອົກຂອບໃຈທີ່ວ່າຮັບຊົມເບິ່ງວິດີໂອນີ້ ແລ້ວກະມີຂ້າມໂຄສະນານະ. ກະຈະມີຂ່າວດີໄວໆນີ້ ກະຖ້າຕິດຕາມເບິ່ງນຳກັນເນາະ. ຕອນນີ້ກະຍັງບໍ່ທັນໄດ້ຮອດເທົ່າໃດຊ້ຳນະທຸກຄົນ. ກະຖ້າຕິດຕາມເບິ່ງນຳກັນ. ຢືນເຫິງບໍ່ໄດ້ ເຈັບທຸກຄົນ ເພາະມັນຍ້ອນລົງແຂ້ງເນາະ. ມື້ນີ້ກະເປັນເຊົ້າມື້ທີ 6 ແລ້ວເດ້ນີ້ ມື້ທີ 6 ແລ້ວເນາະ. ເອົາ ຖ້າຕິດຕາມເບິ່ງນຳກັນທຸກຄົນ ໄປ. ໄປ ຕອນນີ້ກະມາຮອດເດີ່ນທາດແລ້ວເດ້ນີ້ຮະ ເພິ່ນກໍ່ເພິ່ນອັນນີ້ຮຽບຮ້ອຍແລ້ວເນາະ ແລ້ວໝົດແລ້ວທຸກຄົນ. ຕ່າງຈາກທີ່ວ່າເຮົາອັບເດດໃຫ້ເບິ່ງຕັ້ງແຕ່ເບື້ອງຕົ້ນນະ ຕອນນີ້ມັນຄືຊິສົມບູນແລ້ວລະນະເນາະ. ງາມນະທຸກຄົນເນາະ ສີແຈ້ງງາມ ສີທອງປົນສີຂາວ. ທາງຍາຄູຜົງເພິ່ນເນາະ ໄດ້ມານຳພາສ້າງນະທຸກຄົນ. ໂອ້ ເປັນບຸນເປັນກຸສົນຫຼາຍໆ ທີ່ວ່າເພິ່ນມານຳພາສ້າງໄວ້ເປັນທີ່ລະລຶກໃຫ້ລູກໃຫ້ຫຼານໄດ້ເຫັນໄດ້ຊົມນຳກັນທຸກຄົນ. ເອົາ ນີ້ ເຫັນບໍ່? ເພິ່ນຈະເຮັດເປັນຫຼາຍຕາແລ້ວເນາະ ເພິ່ນເລີຍແນ່ທີ່ວ່າມີທັນໄດ້ເຫັນຫຼາຍຕາແລ້ວປານນີ້ເລີຍນີ້. ເຫັນບໍ່? ບ່ອນຊຸມປະຕູເຮົານີ້ເນາະ ຂ້າງໃນເພິ່ນກໍຊິແຕ້ມເປັນພາບເນາະທຸກຄົນ ພາບວາດເນາະ ຫຼືວ່າວາດພາບເສື້ອຜ້າຜະໜັງເນາະ. ມາ ດຽວເຮົາໄປເບິ່ງຄາວໜຶ່ງ ທາງນາຍຊ່າງເພິ່ນກຳລັງແຕ້ມຮູບຢູ່. ຂໍອະນຸຍາດເບິ່ງນຳແດ່ເດີຊ່າງເດີ ຖ່າຍວິດີໂອແດ່. ນີ້ ອັນນີ້ແມ່ນຊົນເຜົ່າຜູ້ໄທນະທຸກຄົນ. ໄຮ່ທົ່ງນາ ວັດເນາະ ຄຸ້ນໆວ່າທຸກຄົນ ປະຕູໂຂງ ໃກ້ຊິເນາະ. ແລ້ວເພິ່ນແລ້ວນີ້ແຮງເຮັດງາມເດ້ ທາງນັ້ນມີການຕຳແຜ່ນແພ ຕຳຊິ້ນ. ກໍຕິດຕາມກັນເພິ່ນແລ້ວພຸ້ນແຫຼະ. ເອົາເນາະ ຕອນນີ້ກໍແມ່ນໃຫ້ເບິ່ງບັນຍາກາດບ່ອນເພິ່ນແຕ້ມຮູບແຕ້ມເພິ່ນເດ້ທຸກຄົນ ຢູ່ໃນທາດນະເນາະ. ແລ້ວແຫຼະ ເຮົາກໍອອກມາ ບ່ອນຕໍ່ໜ້ານີ້ກໍຄືແບບບ່ອນທີ່ລົດຈັກຕຳກັບລົດວີໂກ້ຫັ້ນແຫຼະ ບ່ອນເກີດອຸບັດຕິເຫດນັ້ນແຫຼະເນາະ. ເອົາ ຄິດວ່າກໍຂອບອົກຂອບໃຈຫຼາຍໆ ທີ່ວ່າ FC ຮັບຊົມເບິ່ງເນາະ. ຄລິບວິດີໂອນີ້ກໍຖືວ່າມັນຊິສັ້ນເນາະ ກະມີຄຳໂຄສະນາຂອງທິດບ້າງເນາະ. ກໍຂອບໃຈຫຼາຍໆທຸກຄົນ ເປັນກຳລັງໃຈໃຫ້ກັນເນາະ. ຄລິບໜ້າພົບກັນໃໝ່ທຸກຄົນ ສະບາຍດີ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.